ໃຈອ້າວຕູນ. ສຳລັບອ້າຍໃຫຍ່ກໍພິເສດແດ່ພີ່ນ້ອງເອີຍ ກໍອ້າຍໃຫຍ່ແລ້ວກໍຮຽນ ເອົາ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕູນແຊນແນວ ພີ່ນ້ອງເອີຍ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ກະມາໃຫ້ຂອງຂວັນພີ່ນ້ອງເອີຍ ກະບັນດາຫຼານໆ ລວມທັງໝົດກໍມີຢູ່ຫ້າຄົນພີ່ນ້ອງເອີຍ ທີ່ໄດ້ຮຽນໜັງສື ແຕ່ກໍມີບາງຄົນທີ່ໄປໂຮງຮຽນແລ້ວບໍ່ໄດ້ໄປ ທີ່ເຂົ້າໂຮງຮຽນແລ້ວບໍ່ໄດ້ໄປໂຮງຮຽນກໍມີພີ່ນ້ອງເອີຍ. ສຳລັບຫຼານຂອງບ່າວຕູນເອງພີ່ນ້ອງ ກໍມີແຕ່ວ່າຊິຖາມຄວາມຮູ້ສຶກເພິ່ນຈັ່ງໃດ ເພາະວ່າເນື່ອງໃນ ກໍຄ້າຍໆຄືເນື່ອງໃນໂອກາດປີໃໝ່ເລີຍວ່າຊັ້ນຊະພີ່ນ້ອງເອີຍ ກໍຊິຖາມນ້ອງໆ ຫຼານໆ ມີຄວາມຮູ້ສຶກຈັ່ງໃດເນາະ. ເອົາ ເລີ່ມຈາກທາງພຸ້ນເລີຍເດີ ຍອກ ເລີ່ມຈາກແມ່ເລີຍເດີ. ຊິຖາມຄວາມຮູ້ສຶກ ຖືເບິ່ງໄມ້ແດ່ ບໍ່ຕ້ອງຫົວເດີ. ສະບາຍດີ ສະບາຍດີກ້ອງ ສະບາຍດີ ສະບາຍດີ ນົບ ນົບ ສະບາຍດີ ນີ້ ສະບາຍດີ ສະບາຍດີ ເບິ່ງກ້ອງຫັ້ນ ສະບາຍດີ. ຈັບໄມ້ຈັ່ງຊີ້ ໄດ້ແລ້ວບໍ່? ນີ້ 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 ຊື່ຈັ່ງໃດ? ນາງສາລາ ນາງສາລາບໍ່? ແມ່ນ ເປັນລູກຄົນທີເທົ່າໃດເຈົ້າ? ລູກຫຼ້າ ຫຼື ລູກກົກ ຫຼື ລູກກາງ? ລູກກົກ ລູກກົກເນາະ ອາຍຸຈັກປີແລ້ວເຈົ້າ? ຈັບໄມ້ມານີ້ 10 ປີ. ໂອ້ 10 ປີ ຮຽນຫ້ອງໃດລະ? ຫ້ອງ ປ.3 ຫ້ອງ ປ.3 ຫ້ອງ ປ.3 ເອົາ ເປັນຫຍັງຄືບໍ່ນຸ່ງຊຸດນັກຮຽນ? ມື້ນີ້ບໍ່ໄດ້ຮຽນບໍ່? ບໍ່ໄດ້ຮຽນ. ເປັນຫຍັງຄືບໍ່ຮຽນ? ຫຼິ້ນບຸນ ຫຼິ້ນບຸນ. ພີ່ນ້ອງເອີຍ ອາຍຸສ່ຳນີ້ຫຼິ້ນບຸນ ຫຼິ້ນບຸນບໍ່? ບໍ່ຫົວ ບໍ່ຫົວ ຫຼິ້ນບຸນບໍ່? ແມ່ນ. ອໍ ກໍຄືຢູ່ໂຮງຮຽນ ຄູອາຈານຈັດງານລ້ຽງເນາະ ແມ່ນບໍ່? ໂດຍ. ເນາະ ພໍ່ແມ່ໃຫ້ເງິນເທົ່າໃດ? 5,000. 5,000 ໃສ ເບິ່ງແດ່ ຢູ່ໃນໂຕບໍ່ຕອນນີ້? 5,000 ອີ່ຫຼີບໍ່? ອີ່ຫຼີ. ໃສ ໃສ 5,000 ຫັ້ນໃສ ເອົາມາໂຊໃຫ້ເບິ່ງເບິ່ງ. ໂອເຄ ພີ່ນ້ອງເອີຍ ຊິເບິ່ງວ່າ 5,000 ແທ້ບໍ່ ທາງນ້ອງໆແດ່ ກໍສ່ຳວ່າລູກຂອງບ່າວຕູນນັ້ນແຫຼະ ລູກຂອງອ້າຍ. ໂອ້ ພີ່ນ້ອງເອີຍ ຫຼິ້ນບຸນ ຈຳນວນເງິນ 5,000 ກີບ ພີ່ນ້ອງ ຫຼິ້ນບຸນນີ້ ພີ່ນ້ອງເອີຍ ເອົາ ເອົາ ຄົນຕໍ່ໄປ ມາ ເອົາ ຈັບໄມ້ ບໍ່ຕ້ອງຫົວເດີ ບໍ່ບີບ ບໍ່ບີບ ນີ້ ນັ່ງດີໆ ນັ່ງດີໆ ນັ່ງຊື່ໆ ເອົາ ທັກທາຍສະບາຍດີກ້ອງ ສະບາຍດີ ສະບາຍດີ. ບໍ່ ນົບງາມໆ ຈັ່ງຊີ້ ສະບາຍດີ. ສະບາຍດີ. ບໍ່ຫົວ ເອົາ ສະບາຍດີອີກຄັ້ງ ສະບາຍດີ. ສະບາຍດີ. ຈັບ ບັດນີ້ ຫຼານມີຊື່ວ່າຈັ່ງໃດ? ຊື່ຈັ່ງໃດ? ຈັນຊີ. ຈັນຊີ. ເອົາດີໆ ແມ່ນກໍວ່າແມ່ນຈັ່ງຊີ້ ຈັບເລີຍ ໄມ້ຈັ່ງຊີ້ເລີຍ ໃຫ້ຕິດ ຊື່ຈັນຊີບໍ່? ໂດຍ. ຮຽນຢູ່ຫ້ອງ ປ. ໃດແຫຼະ? ປ.4. ປ.4 ໂອ້ ຮຽນຫ້ອງດຽວ ແມ່ນບໍ່? ແມ່ນ. ຢູ່ໂຕະດຽວກັນເລີຍບໍ່ ຫຼືວ່າຄົນລະໂຕະ? ຢູ່ນຳກັນບໍ່ ຢູ່ຫ້ອງຮຽນ? ບໍ່. ບໍ່ໄດ້ຢູ່ນຳກັນເນາະ ຄືບໍ່ຢູ່ນຳກັນ? ນັ່ງດີໆເບິ່ງ ຢູ່ໂຕະດຽວກັນ ບໍ່ໄດ້ຢູ່ໂຕະດຽວກັນເນາະ. ມື້ນີ້ເຮັດຫຍັງມື້ນີ້? ບໍ່ ຫຼິ້ນບຸນ. ຫຼິ້ນບຸນ ຫຼິ້ນບຸນອີກແລ້ວ. ບຸນຢູ່ໃສ? ຢູ່ໂຮງຮຽນ. ໂອ້ ຢູ່ໂຮງຮຽນ. ບຸນຫຍັງ? ບຸນພານ ບຸນງານລ້ຽງ. ງານລ້ຽງ ຢູ່ຮູ້ແຫຼະ ງານລ້ຽງນະ ງານລ້ຽງເນື່ອງໃນໂອກາດຫຍັງ ງານລ້ຽງຫັ້ນ ບຸນອີ່ຫຍັງ? ນັ່ງດີໆ ນັ່ງດີໆ. ບຸນປີໃໝ່. ເອີ ບຸນປີໃໝ່. ເອີ ແນວນີ້ບໍ່ ຊຸດໄປຫຼິ້ນບຸນປີໃໝ່? ແມ່ນ. ຄືບໍ່ນຸ່ງຊຸດແບບງາມໆ ຊຸດແບບຫຼິ້ນປີໃໝ່? ຮະ? ຄືບໍ່ນຸ່ງຊຸດງາມໆ ໄປຫຼິ້ນບຸນປີໃໝ່ຫະ? ບໍ່ມີ. ອໍ ບໍ່ມີເນາະ. ເອົາໄວ້ອັນ ມີເງິນແລ້ວເອົາຊິຊື້ເດີ. ໂດຍ. ໄວ້ເອົາມີເງິນແລ້ວເອົາຊິຊື້ໃຫ້ຊຸດງາມໆ. ພວກເຈົ້ານັ່ງດີໆເບິ່ງ. ເອີ ນັ່ງດີໆ. ເອີ ນັ່ງດີໆເບິ່ງນີ້ນະ. ນັ່ງງາມໆ. ເອີ ນັ່ງຊື່ໆ. ເອີ ມື້ນີ້ນີ້ ພໍ່ແມ່ໄດ້ໃຫ້ເງິນເທົ່າໃດເຈົ້າ? 9,000. 9,000. ໂດຍ. 5,000 ກໍມີພີ່ນ້ອງເອີຍ 9,000 ກໍມີ. ໃສ ເອົາມາເບິ່ງ 9,000 ຫັ້ນ. ໂອ້ຍ ພີ່ນ້ອງເອີຍ ຊິພໍຫຍັງເດ້ 9,000. ຄືງານລ້ຽງເນາະ ງານລ້ຽງປີໃໝ່ກໍຕ້ອງແບບມີການຜູກຄໍຕໍ່ແຂນຄູອາຈານ ແມ່ນບໍ່? ແມ່ນ. ຜູກແຂນຄູເດ້ເນາະ. ຊິພໍຫຍັງເດ້ເນາະ ນີ້ ຜູກແລ້ວກໍເບິດ ຊິຊື້ເບຍກໍບໍ່ໄດ້ແລ້ວນີ້ ຊິຊື້ເບຍເຕັ້ນກັບຜູ້ສາວ. ເອີ ພີ່ນ້ອງເອີຍ ມີແຕ່ 9,000 ກີບ. ເປັນຫຍັງພໍ່ແມ່ຄືໃຫ້ໜ້ອຍແທ້? ບໍ່ຮູ້. ບໍ່ຮູ້. ຫຼືວ່າພໍ່ແມ່ຂີ້ຖີ່ບໍ່ ຫຼືວ່າໃດ ຫຼືວ່າບໍ່ມີເງິນ? ບໍ່ມີເງິນ. ໂອ້ ບໍ່ມີເງິນ. ພີ່ນ້ອງເອີຍ ບໍ່ມີເງິນ. ເອົ້າ ຈຳນວນ 9,000 ກີບ ພີ່ນ້ອງເອີຍ ໄປຫຼິ້ນບຸນປີໃໝ່ ກໍຄືງານລ້ຽງ ງານລ້ຽງຂອງນັກຮຽນ ພີ່ນ້ອງເອີຍ. ຄູອາຈານເພິ່ນຈັດງານລ້ຽງມື້ນີ້. ອັນນີ້ກໍຮຽນຫ້ອງ ປ.4 ຍັງຮຽນປະຖົມຢູ່. ເອົ້າ ມ້ຽນ ເອົ້າ ຄົນຕໍ່ໄປພີ່ນ້ອງເອີຍ ຄົນຕໍ່ໄປນີ້ໂຕຕຶງ ໂຕຕຶງຂອງທີມເລີຍ. ເອົ້າ ໂອ້ຍ ຢ້ານກ້ອງເລີຍພີ່ນ້ອງເອີຍ. ຕາກາງແຮ່ລະບານ ຕາກາງແຮ່ ຕັດ ນັ່ງດີໆເບິ່ງ ນັ່ງດີໆ ຕັດ. ເອົາ ກໍຄືຫຼານອັນນີ້ນີ້ກໍຍັງເວົ້າພາສາລາວບໍ່ໄດ້ພີ່ນ້ອງເອີຍ ກໍຄືບໍ່ໄດ້ຮ່ຳບໍ່ໄດ້ຮຽນ ໃຫຍ່ປານນີ້ຍັງບໍ່ໄດ້ຮຽນ ກໍຄືຊິຖາມພາສາທ້ອງຖິ່ນເລີຍ ພາສາຂອງອາຕູນເອງ. ອາໂຣນົງແມ່. ຮະ? ບໍ່ຕັດໄປເປະ ອາໂຣນົງແມ່. ຮະ? ອາໂຣນົງແມ່. ຢ່າເປະ ອາໂຣນົງແມ່. ເປະ ອາໂຣນົງແມ່. ໂນ ກໍໄມ່ຈຳ ກໍໄມ່ຈຳເນາະ. ຕາຍແລ້ວພີ່ນ້ອງເອີຍ ມັນຊິເສຍ ຊິລ້ຳເວລາຢູ່ນີ້ແຫຼະ ບໍ່ຮູ້ຕອບຮອດຄຳຖາມຂອງອາຕູນເນາະ. ເອົາ ແຕ່ວ່າຜ່ານໄປ. ເອົາ ຄົນຕໍ່ໄປ ຢູ່ນີ້ ນັ່ງ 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 ບໍ່ໃຫ້ເງິນເດີ ຄັນຊິແລ່ນນີ້ຊິບໍ່ໃຫ້ເງິນເດີ. ນັ່ງ ບໍ່ປາກ. ເອົາ ອໍ ນັ່ງດີໆ. ສະບາຍດີ. ສະບາຍດີ. ເອີ ນົບກ້ອງ ນົບກ້ອງ. ສະບາຍດີ. ຫຼານຊື່ຈັ່ງໃດເດ້? ຫຼານຊື່ນາງລີຕາ. ອໍ ບໍ່ແມ່ນທ້າວເນາະ. ເອີ. ຄິດວ່າທ້າວ. ຫຼານໄດ້ຮຽນບໍ່? ຫ້ອງ ປ.1. ປ.1. ເອີ. ໂດຍ ບໍ່ແມ່ນເອີ. ໂດຍ. ຮຽນຫ້ອງໃດ? ປ.1 ບໍ່? ຕອບ. ໂດຍ. ໂດຍ. ຫຼານໄດ້ອາຍຸຈັກປີລະ? ຈັກປີ? 5 ປີ. 5 ປີ. ເອີ. ມື້ນີ້ເຮັດຫຍັງມື້ນີ້? ກິນງານລ້ຽງຄືກັນບໍ່? ເອີ. ແມ່ນບໍ່? ຢູ່ດີໆ ຢູ່ດີໆ ນັ່ງດີໆ ນັ່ງຊື່ໆ. ເອີ ນີ້ ເອີ ແນມກ້ອງພຸ້ນ. ກິນລ້ຽງບໍ່ມື້ນີ້? ໄປບໍ່ຈັກໜ້ອຍ? ໄປກິນລ້ຽງ ໄປບໍ່ກັບພວກເອື້ອຍພວກອ້າຍຫັ້ນ? ບໍ່ໄປ. ບໍ່ຢາກໄປເຕັ້ນບໍ່? ບໍ່ຢາກໄປເຕັ້ນບໍ່? ເຕັ້ນແຫຼະ. ຢາກເຕັ້ນບໍ່? ເອີ. ໂດຍ ແມ່ນ ຢາກເຕັ້ນບໍ່? ໂດຍ ໂດຍ. ໂອ້ ຕາຍແລ້ວພີ່ນ້ອງເອີຍ ຕາຍ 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 ນັ້ນແຫຼະ ບໍ່ຫົວ ບໍ່ຫົວ ບໍ່ຫົວ. ຂອງຫຼານນີ້ ພໍ່ແມ່ເອົາເງິນໃຫ້ເທົ່າໃດ? ບໍ່ມີເງິນ. ບໍ່ມີເງິນ. ກໍຄືພໍ່ແມ່ເຈົ້າບໍ່ໄດ້ໃຫ້ເງິນແມ່ນບໍ່? ບໍ່ໄດ້ໃຫ້ພໍກີບເລີຍແມ່ນບໍ່? ແບບພໍ່ແມ່ບໍ່ຢາກໃຫ້ ຫຼືບໍ່ມີເງິນ ຫຼືພໍ່ແມ່ບໍ່ມີເງິນ? ຕອບເບິ່ງ ພໍ່ແມ່ບໍ່ມີເງິນ ຫຼືພໍ່ແມ່ບໍ່ຢາກໃຫ້? ພໍ່ແມ່ບໍ່ມີເງິນ. ພໍ່ແມ່ບໍ່ມີເງິນ ພີ່ນ້ອງເອີຍ. ເອົາ ຢາກໄປບໍ່ ຈັກໜ້ອຍໄປຫຼິ້ນກິນລ້ຽງ ຢາກໄປບໍ່? ຢາກໄປ. ຢາກໄປເນາະ. ໂອເຄ ຄັນຢາກໄປແລ້ວຈັກໜ້ອຍຈຶ່ງໄປເນາະ. ເອົາ ຄົນຕໍ່ໄປ. ອັນນີ້ຄືອ້າຍສຸດແລ້ວພີ່ນ້ອງເອີຍ ສຳລັບຫຼານຂອງບ່າວຕູນເອງກໍຄືອ້າຍສຸດເລີຍ. ສຳລັບຄລິບນີ້ກໍມັນບໍ່ມີສາລະ ແຕ່ກໍມານັ່ງຫຼິ້ນກັບພວກຈຸຫຼານນີ້ແຫຼະພີ່ນ້ອງເອີຍ. ເອົາ ກັບທັກທາຍສະບາຍດີແດ່ ສະບາຍດີແດ່ ສະບາຍດີກ້ອງຫັ້ນ. ສະບາຍດີ. ສະບາຍດີ. ຖືເບິ່ງໄມ້ນີ້ ຖືໃຫ້ຈ້ຳນີ້ ເບິ່ງ ຊິແປະໃຫ້. ເບິ່ງ ຊິແປະໃຫ້ ແປະໄມ້ໂຕຕຶງພີ່ນ້ອງເອີຍ. ໄປນຳຮອດໂຮງຮຽນພີ່ນ້ອງ ບ່າວຕູນຕື່ນສວຍພີ່ນ້ອງເອີຍ. ເອົາ ສະບາຍດີອີກຄັ້ງ ສະບາຍດີ. ສະບາຍດີ. ຫຼານມີຊື່ວ່າຈັ່ງໃດນະ? ເຊເວັນ. ຊື່ເຊເວັນ. ໂອ້ ຊື່ນີ້ຄັກຂະໜາດພີ່ນ້ອງ ຊື່. ຮຽນຫ້ອງໃດລະ? ມ.1. ໂອ້ ຮຽນຫ້ອງ ມ.1 ອາຍຸຈັກປີ? 12. 12 ປີ. ເຮັດຫຍັງມື້ນີ້? ງານລ້ຽງ. ງານລ້ຽງ. ໂອ້ ບໍ່ໄດ້ຮຽນເນາະ? ບໍ່. ອໍ ງານລ້ຽງຢູ່ໂຮງຮຽນ ຄູອາຈານເພິ່ນຈັດງານລ້ຽງມື້ນີ້ແມ່ນບໍ່? ແມ່ນ. ພີ່ນ້ອງເອີຍ ຄືຄູອາຈານຈັດງານລ້ຽງຢູ່ໂຮງຮຽນ. ເປັນຫຍັງຈັດງານລ້ຽງຢູ່ໂຮງຮຽນ ຄືແຕ່ງໂຕແບບນີ້? ບໍ່ມີຊຸດງາມ. ບໍ່ມີຊຸດງາມ. ຕາຍແລ້ວ ຄຳຕອບແຕ່ລະຄົນເນາະພີ່ນ້ອງເອີຍ. ບ່າວຕູນກໍຍັງບໍ່ມີເງິນ ເອົາໄວ້ມີເງິນແລ້ວຊິຊື້ເດີ ຊິຊື້ເບິດທຸກຄົນນີ້ເລີຍ. ເອົາໄວ້ມີເງິນກ່ອນ. ເນາະ ພໍ່ແມ່ໃຫ້ເງິນຈັກພັນ? 10 ພັນ. 10 ພັນ 10 ພັນ 10 ພັນນີ້ໄດ້ຊື້ຫຍັງແດ່? ຄິດວ່າຊິຊື້ຫຍັງແດ່ 10 ພັນນີ້? ຊື້ກິນຂະໜົມ. ຊື້ກິນຂະໜົມ ຫຼືຊິຜູກຄໍ ຊິຜູກຄໍ ຫຼືຊິຜູກແຂນອາຈານ? ບໍ່ ບໍ່ໄດ້ຜູກແຂນອາຈານບໍ່? ບໍ່ໄດ້ຜູກແຂນອາຈານບໍ່? ບໍ່. ຮະ? ເງິນບໍ່ພໍ. ແຫະ ເງິນບໍ່ພໍກໍຕ້ອງຜູກແລ້ວ 10 ພັນ ເຮົາມີ 10 ພັນ ເຮົາກໍໃຫ້ 10 ພັນ ເພື່ອເປັນການສະແດງຄວາມຮັກຕໍ່ຄູອາຈານ ເຂົາສິດສອນເຮົາເດ້. ເຮົາກໍຕ້ອງຜູກແຂນອາຈານ ຄົນໃດທີ່ແບບ ຢ່າງນ້ອຍກໍອາຈານປະຈຳຫ້ອງເຮົາ. ຄິດວ່າພໍບໍ່ 10 ພັນນີ້ ພໍບໍ່? ບໍ່. ບໍ່ພໍເນາະ ແບບບໍ່ພໍເນາະ ໄປກິນງານລ້ຽງກໍບໍ່ພໍເນາະ 10 ພັນນີ້ແມ່ນບໍ່? ແມ່ນ. ນະ ຄັນເອົາຕູນໃຫ້ ຄັນເອົາຕູນໃຫ້ນີ້ ເອົາບໍ່? ເອົາບໍ່? ເອົາ. ຢາກໄດ້ເທົ່າໃດ? ຄິດວ່ານີ້ ໂອ້ຍ ຕອນນີ້ນີ້ຢາກໄດ້ສ່ຳເທົ່ານີ້ເທົ່ານັ້ນນະ ຢາກໄດ້ເທົ່າໃດຕອນນີ້? 20 ພັນ. ສ່ຳ 20 ພັນ. ແມ່ນ. ພໍດີແລ້ວບໍ່ 20 ພັນນະ? ພໍດີ. ພໍດີບໍ່? ພໍດີ. ຄິດວ່າຄັນ 20 ພັນນີ້ຊິຊື້ຫຍັງແດ່ 20 ພັນນີ້? ບໍ່ ຊິຊື້ຫຍັງແດ່ ແລ້ວກໍຊິໃຫ້ບໍ່ອາຈານ? ຊິຜູກແຂນອາຈານບໍ່? ຜູກແຂນອາຈານ. ບອກໄດ້ບໍ່ວ່າອາຈານຄົນໃດທີ່ຫຼານຢາກຜູກ ຢາກອວຍພອນ ອາຈານຄົນໃດຢູ່ໂຮງຮຽນນະ? ອາຈານຊື່ຈັ່ງໃດ? ອາຈານຊື່ຄຳພັນ. ອາຈານຄຳພັນ. ແມ່ນ. ໂອ້ ອາຈານຄຳພັນເນາະ ສະແດງວ່າອາຈານຄຳພັນນີ້ເປັນປະຈຳຫ້ອງຂອງຫຼານເນາະ ແມ່ນບໍ່? ແມ່ນ. ອໍ ເນາະ ເນາະ ເຈົ້ານີ້ບໍ່ມີເນາະ ອາຈານ ຄູທີ່ເປັນປະຈຳຫ້ອງບໍ່ມີເນາະ ບໍ່ໄດ້ໄປໂຮງຮຽນເຈົ້າ ໄດ້ຍິນວ່າດົນໆເທື່ອໜຶ່ງໄປໂຮງຮຽນເນາະ. ກໍຄືພີ່ນ້ອງເອີຍ ກໍຄືຫຼານຂອງບ່າວຕູນເອງ ກໍອັນນີ້ນະມີຮຽນອະນຸບານພີ່ນ້ອງ ແຕ່ວ່າບໍ່ຮູ້ວ່າຕົວເອງຮຽນອະນຸບານ ກໍເລີຍວ່າຮຽນ ປ.1 ບໍ່ແມ່ນ ປ.1 ຮຽນອະນຸບານພີ່ນ້ອງເອີຍ. ແລ້ວກໍອັນນີ້ນີ້ບໍ່ໄດ້ຮຽນເລີຍພີ່ນ້ອງ ບໍ່ໄດ້ຮຽນເລີຍ. ອັນນີ້ຮຽນຫ້ອງ ປ.4 ອັນນີ້ຮຽນຫ້ອງ ປ.4 ຄືກັນ. ປ.3 ປ.3 ບໍ່? ປ.3 ປ.4 ເອົານັ່ງດີໆ ລືມຖາມເມື່ອກີ້ນີ້. ນັ່ງ ລາຍຕໍ່ໃໝ່. ຮັລໂຫຼ. ຄິດວ່າພໍບໍ່ເງິນ 5000 ຫັ້ນ? ບໍ່ພໍ. ຍ້ອນຫຍັງຈຶ່ງບໍ່ພໍ? ຊິເຮັດຫຍັງແດ່ເງິນ? ຮະ? ບໍ່ ຊິຜູກແຂນອາຈານ ຊິຜູກແຂນອາຈານ ຊິຜູກແຂນຄູ. ເບິ່ງ ບໍ່ໄດ້ຍິນສຽງ. ອູ້ ລືມເລີຍ. ເອົາ ຖື ຖື ຖື. ຄິດວ່າພໍບໍ່ເງິນ 5000 ຫັ້ນ? ບໍ່. ບໍ່ພໍເນາະ. ຢູ່ດີໆເບິ່ງ ຖອດແມສນະ ຖອດແມສ. ບໍ່ພໍເນາະ. ເນາະ ພີ່ນ້ອງເອີຍ ເງິນ 5000 ມັນຊິພໍຈັ່ງໃດ? ເງິນ 5000 ນີ້ ຜູກແຂນອາຈານ ຄູກະເບິດແຫຼະ ເພາະວ່າຄູຢູ່ໃນໂຮງຮຽນກະບໍ່ໄດ້ມາແຕ່ຄົນດຽວເນາະ. ກະ 5000 ກະຜູກແຂນ ແຕ່ຜູກແຂນຄູໄດ້ ແລ້ວກະບໍ່ມີຫຍັງຊິຊື້ເລີຍ ເຂົ້າໜົມແມ່ນຫຍັງ. ຄັນເອົາໃຫ້ນີ້ເອົາບໍ່? ເອົາ. ເອົາ. ຄັນເອົາໃຫ້ນີ້ເອົາເນາະ? ເອົາ. ປະມານຢາກໄດ້ຈັກພັນຕອນນີ້? ຢາກໄດ້ຕື່ມຈັກພັນ? 10000. 10000 ພໍບໍ່ 10000? ພໍ. ພໍແລ້ວເນາະ 10000 ເນາະ 10000. ຄັນໄດ້ 10000 ນີ້ຊິເອົາໄປເຮັດຫຍັງແດ່ 10000 ນີ້? ຊິຜູກແຂນຊາວຄູ. ຜູກແຂນຊາວຄູ. ໂດຍ. ແລ້ວກະເຮັດຫຍັງແດ່? ບໍ່ຢາກຊື້ກິນບໍ່? ຢາກ. ຢາກເນາະ. ເອົາ ຢູ່ດີໆເບິ່ງ. ເອົາ ຄົນຕໍ່ໄປ. ເມື່ອກີ້ກະ ເອົາ ພີ່ນ້ອງເອີຍ ເມື່ອກີ້ນີ້ກະໄດ້ຖາມແລ້ວ ແຕ່ວ່າຍັງຖາມບໍ່ເບິດເນາະ. ເອົາ ເອົາ ຈັບດີໆ ສ່ຳນີ້. ບໍ່ ຖືກແລ້ວ ຖືກແລ້ວ ແນວນີ້ແຫຼະ. ນີ້ໆ ຈັບແນວນັ້ນແຫຼະ. ຂອງຫຼານນີ້ເງິນນີ້ເທົ່າໃດ? 9000 ແມ່ນບໍ່? ແມ່ນ. ຄິດວ່າພໍບໍ່ເງິນ 9000 ນັ້ນ? ບໍ່. ບໍ່ພໍເນາະ. ຊິເຮັດຫຍັງແດ່ເງິນນັ້ນ? ຊິໃຫ້ຊາວຄູ. ຊິໃຫ້ຊາວຄູ. ຢາກໄດ້ຕື່ມເທົ່າໃດ? ຄິດວ່ານະ ຄັນມີເງິນນະ ຢາກໄດ້ຕື່ມເທົ່າໃດ? ຢາກໄດ້ອີກເທົ່າໃດ? 10. 10000 ອີກ? ໂດຍ. ເປັນ 19000. ໂດຍ. ໂອ້ ພີ່ນ້ອງເອີຍ ຢາກໄດ້ຕື່ມອີກ 10000 ກີບ ພີ່ນ້ອງເອີຍ. ເອົ້າ ບໍ່ເວົ້າຫຼາຍຢາຍຫ່າງ ພີ່ນ້ອງເອີຍ. ບ່າວຕູນກະມາ ໂອເຄທຸກຄົນ ສຳລັບບ່າວຕູນເອງກະບໍ່ມີເງິນຄືກັນ ກະຕ້ອງຂອບອົກຂອບໃຈຜູ້ໃຫຍ່ໃຈດີທາງພຸ້ນແຫຼະ ກະເພິ່ນບໍ່ຢາກເອີ່ຍນາມ ເພິ່ນກະຝາກນຳບ່າວເຈັບ ພີ່ນ້ອງເອີຍ. ເພິ່ນກະໄດ້ໃຫ້ຄ່ານ້ຳມູກນ້ຳມັນທາງບ່າວຕູນ ແລ້ວກະບ່າວອານົງ. ອັນນີ້ແມ່ນຊິແຈ້ງຕົວນັ້ນເລີຍ ພີ່ນ້ອງເອີຍ ກະຄືມີແມ່ຜູ້ໜຶ່ງເພິ່ນຝາກໃຫ້ເຕີມນ້ຳມັນລົດ ເພື່ອເປັນການໄປຊ່ອຍເຫຼືອພີ່ນ້ອງ 300 ບາດ ເພິ່ນໃຫ້ທາງບ່າວຕູນ ແລ້ວກະບ່າວອານົງ. ແຕ່ວ່າເງິນຈຳນວນນີ້ກະບ່າວຕູນຊິໃຊ້ໃນການເດີນທາງ ກະຄືມື້ນີ້ກະມີແຜນຊິເດີນທາງໄປເມືອງກະລຶມ ພີ່ນ້ອງເອີຍ ໄປທາງບ້ານໄຟໄໝ້ຫັ້ນ ກະໄປກັບທີມງານ ກະຫຼາຍຄົນ ເອົານັ່ງດີໆ ກະຫຼາຍຄົນກັບທາງອ້າຍບ່າວຕຽງທອງ ບ່າວຫຼີ ແລ້ວກະອ້າຍບ່າວຍາວ ແລ້ວກະອ້າຍບ່າວອານົງ ແລ້ວກະບ່າວເຈັບ ພີ່ນ້ອງເອີຍ. ກະມີແຜນຊິເດີນທາງໄປເມືອງກະລຶມ ພີ່ນ້ອງເອີຍ. ເປັນຈັ່ງໃດກະຢ່າລືມຕິດຕາມ ພີ່ນ້ອງ. ແຕ່ວ່າຄັນໄປເມືອງກະລຶມນີ້ບໍ່ມີສັນຍານເດີ ພີ່ນ້ອງເດີ. ກະບໍ່ໄດ້ລົງ ບໍ່ໄດ້ອັບເດດຄລິບໃຫ້ພໍ່ໆແມ່ໆ ຫຼືອ້າຍໆໄດ້ເບິ່ງເດີ ພີ່ນ້ອງເດີ. ເພາະວ່າທາງນັ້ນກະບໍ່ຄ່ອຍມີສັນຍານ ຕັ້ງບໍ່ມີເລີຍສັນຍານນີ້ ສັນຍານໂທກະເກືອບບໍ່ມີ ຕັ້ງບໍ່ມີເລີຍສັນຍານ. ເພາະວ່າບ່າວຕູນກະເຄີຍໄປເທື່ອໜຶ່ງແລ້ວກັບບ່າວເຈັບ ໄປຕອນນັ້ນ ໄປຊ່ວງເດືອນ 2 ໄປກະໄປຊ່ວຍເຫຼືອຄືກັນ ພີ່ນ້ອງເອີຍ. ໄປຊ່ວຍເຫຼືອເພິ່ນຢູ່ຫັ້ນ ກະໄປເບິ່ງ ໄປຢ້ຽມຢາມເພິ່ນ ໄປເບິ່ງສະພາບຄວາມເປັນຢູ່ເພິ່ນເປັນແນວໃດຫັ້ນນະ. ກະບ່າວຕູນກັບບ່າວເຈັບກະໄດ້ໄປ ແຕ່ວ່າໃນເມື່ອເກີດອຸບັດຕິເຫດຈັ່ງຊີ້ ອັກຄີໄພວ່າຊັ້ນຊະ ເກີດອັກຄີໄພ ທາງພີ່ນ້ອງທາງເມືອງສະຫຼຸຍຫັ້ນ ກະທາງທີມງານເຮົາກະໄດ້ປະສານຫາກັນ ກະໄດ້ປຶກສາຫາລືວ່າຊິໄປ ກະໄດ້ຕົກລົງກັນວ່າຊິໄປມື້ນີ້ ເພາະວ່າອ້າຍບ່າວຕຽງທອງເພິ່ນວ່າຊິໄປມື້ນີ້ ເຮົາກະຊິໄປມື້ນີ້ ພີ່ນ້ອງເອີຍ. ແຕ່ວ່າເງິນຈຳນວນທີ່ຊິໃຫ້ພວກຫຼານນີ້ກະເປັນເງິນຂອງບ່າວຕູນເອງເດີ ພີ່ນ້ອງເດີ. ເງິນທີ່ບ່າວຕູນສະສົມພີ່ນ້ອງ ທີ່ສຳລັບບ່າວຕູນເອງກະໄດ້ເຮັດວຽກຢູ່ໜອງເປັດພີ່ນ້ອງ ກະມີແຂກແດ່ ເພິ່ນກະໄດ້ເອົາໃຫ້ບ່າວຕູນແດ່ ບ່າວຕູນກະສະສົມ ມີ 10 ມີ 20 ຫຍັງ ບ່າວຕູນສະສົມແດ່ ແລ້ວກະເງິນເດືອນຂອງບ່າວຕູນແດ່ ໄດ້ສະສົມ ກະມີບໍ່ຫຼາຍພີ່ນ້ອງເອີຍ ກະບໍ່ໄດ້ໃຫ້ແບບຜູ້ໃຫຍ່ບໍ່ດອກ ຮອດພໍ່ຮອດແມ່ຂອງຫຼານໆນີ້ ຮອດ ແລ້ວກະທາງແມ່ຂອງບ່າວຕູນເອງກະບໍ່ໄດ້ໃຫ້ບໍ່ໄດ້ຫຍັງແຫຼະພີ່ນ້ອງເອີຍ ເພາະວ່າມັນເບິດໃຊ້ໃນການເດີນທາງແດ່ ໄປຫາຖ່າຍຄລິບຊ່ອຍເຫຼືອພີ່ນ້ອງເອີຍ. ກະເງິນຈຳນວນນີ້ກະແມ່ນເງິນຂອງບ່າວຕູນເອງພີ່ນ້ອງ ກະຊິໃຫ້ພວກຫຼານນີ້ຜູ້ລະ 10 ຜູ້ລະ 20 ພັນເນາະ ເພື່ອເປັນການ ຄືວ່າຈັ່ງໃດ ມີກຳລັງໃຈພີ່ນ້ອງເອີຍ ເພື່ອເປັນການມີກຳລັງໃຈໃນການຮ່ຳການຮຽນພີ່ນ້ອງ ໃນການຮ່ຳການຮຽນ ແລ້ວກະມີເງິນວ່າຊັ້ນຊະ ມີເງິນໄດ້ຊື້ຂອງຂວັນ ຊື້ຂອງຂວັນໃຫ້ອາຈານ ອາຈານສອນ ຫຼືບ່າວຄູສາວຄູພີ່ນ້ອງເອີຍ. ກະເພາະວ່າມື້ນີ້ກະເປັນງານລ້ຽງຂອງໂຮງຮຽນບ້ານເຮົາ. ເອົາ ກະມີແຕ່ວ່າຊິໃຫ້ເລີຍພີ່ນ້ອງ. ແລ້ວກະຕ້ອງຂໍໂທດຫຼາຍໆເດີ ຢູ່ ນັ່ງຢູ່ຫັ້ນແຫຼະ ແລ້ວກະຕ້ອງຂໍໂທດຫຼາຍໆເດີພີ່ນ້ອງ ທີ່ບ່າວຕູນນຸ່ງຊົງຂາສັ້ນພີ່ນ້ອງເອີຍ ກະບໍ່ຕັ້ງໃຈ ເພາະວ່າບ່າວຕູນຫາກະລຸກແຕ່ນອນ. ປົກກະຕິນີ້ບ່າວຕູນຄັນບໍ່ໄດ້ໄປໃສ ບ່າວຕູນກະ ຊ່ຳນີ້ບ່າວຕູນຍັງບໍ່ທັນໄດ້ລຸກ ເພາະວ່າຕອນເດິກກະຕັດຄລິບລົງ ຕັດຄລິບຫັ້ນນະ ຕັດຄລິບທີ່ຖ່າຍໄວ້ແລ້ວກະຊິລົງພີ່ນ້ອງ. ແຕ່ວ່າມື້ນີ້ກະຮູ້ຂ່າວວ່າພວກຫຼານນີ້ຊິໄປງານລ້ຽງ ກະເລີຍໄດ້ລຸກແຕ່ເຊົ້າ ແຕ່ບໍ່ທັນ ກະຍັງໄປນຳເອົາສອງຄົນນີ້ກັບນີ້ ໄປນຳເອົາຢູ່ໂຮງຮຽນ ເພາະວ່າໄປແຕ່ເຊົ້າ. ຍ້ອນຫຍັງຈຶ່ງໄປແຕ່ເຊົ້າ? ໄປຊ່ອຍວຽກບໍ່ຢູ່ພຸ້ນ? ແມ່ນ. ໂອ້ ໄປຊ່ອຍວຽກ ເພາະວ່າໄປຊ່ອຍວຽກ ໄປເຮັດກິນເຮັດຢາກນະ. ບ່າວຕູນກະຊິໃຫ້ພວກຫຼານນະ. ເອົາ ຊິໃຫ້ທາງນີ້ກ່ອນ ອັນນີ້ 5,000 ອັນນີ້ບໍ່ໄດ້ຮຽນ ນີ້ 5,000 ພີ່ນ້ອງເອີຍ. ເອົ້າ ເວລາຈັບນີ້ເຮັດແນວໃດ? ເວລາເອົາເງິນນີ້ເຮັດແນວໃດ? ບໍ່ແມ່ນໂດຍ ເວລາເອົາເງິນແລ້ວກະຈັບແລ້ວກະ ຂອບໃຈເດີ ແມ່ນບໍ່? ຂອບໃຈເດີ ອາວຕູນ ອາວ ຂອບໃຈເດີ ອາວຕູນ ໄດ້ຍິນບໍ່? ເອົາ ຈັບອັນນີ້ ຈັບອັນນີ້ໄປນຳ. ຂອບໃຈເດີ. ເອົາ ແນວໃດ? ເວົ້າເລີຍ. ຂອບໃຈຜູ້ສາວຕູນ. ບໍ່ແມ່ນຜູ້ສາວ ໂອ້ຍເນາະ ຂອບໃຈເດີ ອາວຕູນ. ຂອບໃຈເດີ ອາວຕູນ ທີ່ໃຫ້ເງິນຫຼານ. ທີ່ໃຫ້ເງິນຫຼານ. ແນວນັ້ນ. ເອົາ ຄົນຕໍ່ໄປ. ເອົາ ຂອບໃຈເດີ ອາວຕູນ. ຂອບໃຈ ອາວຕູນ. ບໍ່ ເວົ້າໃສ່ນີ້. ເອົາ ເອົາ ເວົ້າ ຂອບໃຈເດີ ອາວຕູນ. ຂອບໃຈ ອາວຕູນ. ໂອ້ ຂອບໃຈ ອາວຕູນ. ຕາຍລະ ກະຄືອາວນີ້ມັນອາວ ພີ່ນ້ອງເອີຍ ພາສາລາວ ພາສາເຮົານີ້ ອາວນີ້ ພາສາລາວນີ້ອາວເນາະ. ເອົາ ບັດນີ້ ຫຍັບເບິ່ງ ຫຍັບເຂົ້າໃກ້ເບິ່ງ ທາງ ຖືເລີຍ ຊິຈັບເງິນນີ້ ມາລະຍາດທາງສັງຄົມນີ້ ແນວໃດຕ້ອງຮູ້ເດີ. ຊິໃຫ້ເງິນ ເອົາ ຊິໃຫ້ເງິນເດີ. ເອົາ ກະຄືນ້ອງສອງຄົນ ຫຼານສອງຄົນ ໃຫ້ຜູ້ລະ 5,000 ກີບ ພີ່ນ້ອງ ບໍ່ໄດ້ຮຽນ ກະຊື້ເຂົ້າໜົມເນາະ ແຕ່ວ່າພວກນີ້ນີ້ຮຽນສາມຄົນ ກະຊິໃຫ້ກັນເທົ່າກັນເລີຍ. ວ່າບໍ່? ອັນນີ້ນີ້ຮຽນ ມ.1 ອ້າຍໃຫຍ່ ໃຫ້ທາງນັ້ນກ່ອນ ຊິໃຫ້ທາງນັ້ນກ່ອນ ພີ່ນ້ອງເອີຍ ກ່ອນໄດ້ໄໝ? ໃຫ້ທາງນີ້ກ່ອນ ເຕີຍ ໄຫນຕໍ່ ເຕີຍ ຊິໃຫ້ທາງນີ້ກ່ອນເດີ ຊິໃຫ້ ເອົາ ຈັບເບິ່ງໄມ້ນີ້ ຕ້ອງຮູ້ເດີ ເວົ້າແນວໃດເດີ. ຢູ່ດີໆເບິ່ງ ຢູ່ດີໆ ຢູ່ດີໆ ຢູ່ດີໆເດີ ຄັນບໍ່ຢູ່ດີໆແລ້ວຊິເອົາເງິນຄືນເດີ. ເອົາ 50,000 ກີບ ພີ່ນ້ອງເອີຍ ຫຍັບມານີ້ ຫຍັບມານີ້ ບໍ່ເຫັນ ຫຍັບມາເລີຍ ຫຍັບມາເລີຍ ຫຍັບມານີ້ ຫຍັບມານີ້ເລີຍ ມານັ່ງນີ້ເລີຍ ບໍ່ ຫຍອກໆ ມານັ່ງນີ້ ບໍ່ເຫັນ ຈັ່ງຊີ້ ພີ່ນ້ອງເອີຍ ນີ້ ນຸ່ງສິ້ນ ນັກຮຽນ 50,000 ກີບພີ່ນ້ອງເອີຍ 50,000 ກີບ. ເອົ້າ ຂອບໃຈອ້າວຕູນ. ຂອບໃຈຫຼາຍໆວ່າຊັ້ນ. ຂອບໃຈຫຼາຍ ໆ. ຂອບໃຈຫຼາຍໆ. ຫຍັບໄປພຸ້ນອີກ. ເອົາ ມາຜູ້ໜຶ່ງອີກ. ຈັນຊີ ພີ່ນ້ອງເອີຍ ມິສເຕີຈັນຊີ. ເອົາ ຖືນີ້ ຈຳນວນ 50,000 ກີບ ພີ່ນ້ອງເອີຍ. ເອົາ ບໍ່ຫົວ. ຂອບໃຈຫຼາຍໆ. ອັນນີ້ເອີ້ນຈັ່ງໃດນີ້? ຂອບໃຈອ້າວຕູນ. ຂອບໃຈ. ກໍຄືເດັກນ້ອຍອາຍພີ່ນ້ອງເອີຍ. ເອົາ ຫຍັບໄປພຸ້ນ. ເອົາ ບັດນີ້ກໍຮອດອ້າຍໃຫຍ່ແລ້ວພີ່ນ້ອງເອີຍ ຮອດທີ່ອ້າຍໃຫຍ່. ຫຍັບມານີ້ ອ້າຍໃຫຍ່. ສຳລັບອ້າຍໃຫຍ່ກໍພິເສດແດ່ພີ່ນ້ອງເອີຍ ກໍອ້າຍໃຫຍ່ ແລ້ວກໍຮຽນ ມ.1 ພີ່ນ້ອງເອີຍ. ຜູ້ຮຽນ ມ.1 ຜູ້ທີ່ອ້າຍໃຫຍ່ດູແລເບິ່ງແຍງນ້ອງນຸ່ງ ຊິໃຫ້ 60,000 ກີບພີ່ນ້ອງເອີຍ ກໍຄືເງິນຂອງບ່າວຕູນເອງ. ເອົາ 60,000 ກີບ. ເອົາ ເວົ້າເບິ່ງ. ຂອບໃຈຫຼາຍໆ ອ້າວຕູນ. ເອົາ ບັດນີ້ຊິຖາມຄວາມຮູ້ສຶກເດີ ຮູ້ສຶກຈັ່ງໃດທີ່ອ້າວຕູນໃຫ້ເງິນນີ້? ຮູ້ສຶກຈັ່ງໃດ? ຮູ້ສຶກດີໃຈ. ຮູ້ສຶກດີໃຈເນາະ. ຮູ້ສຶກດີໃຈ. ຄິດວ່າຈະໄດ້ຊື້ຫຍັງແດ່ນີ້ 60,000 ກີບນີ້? ຊິຜູກແຂນອາຈານ. ຜູກແຂນອາຈານ. ຊິໃຊ້ເບິດເລີຍບໍ່ ຫຼືວ່າຊິຈົ່ງໄວ້? ຈົ່ງໄວ້. ຈົ່ງໄວ້ເນາະ. ຈົ່ງໄວ້ຊື້ຫຍັງ? ຊື້ເຄື່ອງ. ຊື້ເຄື່ອງ. ມັນຊິພໍບໍ່ຊື້ເຄື່ອງ? ຊື້ເຂົ້າໜົມພໍຢູ່ ຊື້ເຂົ້າໜົມຊື້ເຄື່ອງບໍ່ພໍດອກ 60,000 ກີບນີ້ ຈະແລ້ວກໍໝົດແລ້ວນີ້. ເອົາ ຂອບໃຈ ຂອບໃຈ. ເອົາ ຮູ້ສຶກຈັ່ງໃດແດ່ທີ່ອ້າວເງິນໃຫ້ນີ້? ບໍ່ ຮູ້ສຶກ ຕາຍແລ້ວພີ່ນ້ອງເອີຍ ຖາມຄວາມຮູ້ສຶກນີ້ວ່າບໍ່ຮູ້ພີ່ນ້ອງ. ເອົາ ຜ່ານເລີຍ ທາງອັນນີ້ ນ້ອງນ້ອຍໆສອງຄົນນີ້ບໍ່ຮູ້ຕອບ. ໃຫ້ຊິຖາມອີກ ຮູ້ສຶກຈັ່ງໃດແດ່ທີ່ອ້າວເອົາເງິນໃຫ້ນີ້? ຮູ້ສຶກດີ. ມີແຕ່ຮູ້ສຶກດີບໍ່? ໂດຍ. ບໍ່ໄດ້ຮູ້ສຶກດີໃຈບໍ່? ມີແຕ່ຮູ້ສຶກດີຊື່ໆບໍ່? ຮູ້ສຶກດີໃຈ. ຮູ້ສຶກດີໃຈ. ຂອບໃຈ. ເອົາ ຮູ້ສຶກຈັ່ງໃດແດ່ທີ່ອ້າວເງິນໃຫ້ນີ້? ຮູ້ສຶກດີໃຈ. ຮູ້ສຶກດີໃຈເນາະ. ເອົາ ໂອເຄ ທຸກຄົນກໍຟັງເດີ. ທ້າຍສຸດ ສຸດທ້າຍນີ້ກໍ ອ້າວກໍບໍ່ມີຫຍັງຫຼາຍທີ່ຈະເວົ້າ ຢູ່ດີໆ ທີ່ຈະເວົ້າພວກຫຼານໆຟັງ. ມີແຕ່ວ່າກໍເປັນຄົນດີເດີ ເປັນຄົນດີຂອງພໍ່ແມ່. ພໍ່ແມ່ໃຊ້ກໍຢ່າຊິຄ້ານຫຼາຍ ຢ່າຊິຄ້ານຫຼາຍເດີ ເວລາພໍ່ແມ່ໃຊ້ ເຫັນບໍ່? ເວລາພໍ່ແມ່ໃຊ້ກໍຢ່າຊິຄ້ານດຸຫຼາຍ ກໍຢ່າຊິວ່າຂີ້ຄ້ານ ຕ້ອງດຸ ເຫັນບໍ່? ຕ້ອງດຸເດີ ເວລາພໍ່ແມ່ໃຊ້ອີ່ຫຍັງກໍຕ້ອງດຸ. ເລີກໂຮງຮຽນມານີ້ເຮັດຫຍັງ? ເອົາ ຖາມ ເລີກໂຮງຮຽນມາ ອອກມາ. ເລີກໂຮງຮຽນມານີ້ເຮັດຫຍັງແດ່? ເຮັດວຽກ. ເຮັດວຽກ. ແຕ່ເທົ່າທີ່ອ້າຍເຫັນ ອ້າວເຫັນນີ້ບໍ່ໄດ້ເຮັດວຽກໄດ໋ນີ້. ເລີກມາປຸບໄປເລາະຫຼິ້ນເລີຍ ແມ່ນບໍ່? ແມ່ນ. ຕົກລົງແນວໃດນີ້ ເຮັດວຽກຫຼືໄປຫຼິ້ນ? ຮະ? ໄປຫຼິ້ນ. ໂອ້ ຕາຍແລ້ວ ຕໍ່ໄປນີ້ບໍ່ໃຫ້ໄປຫຼິ້ນເດີ ເລີກໂຮງຮຽນມານີ້ຊ່ອຍວຽກພໍ່ແມ່ ໄດ້ຍິນບໍ່? ຄູສອນແນວໃດຢູ່ໂຮງຮຽນ? ຄູເຂົາວ່າແນວໃດ? ເລີກໂຮງຮຽນເຮົາຕ້ອງຊ່ອຍວຽກພໍ່ແມ່ແມ່ນບໍ່? ແມ່ນ. ຕໍ່ໄປຕ້ອງຊ່ອຍວຽກພໍ່ແມ່ເດີ. ເອົາ ເລີກໂຮງຮຽນນີ້ເຮັດຫຍັງແດ່ ເລີກໂຮງຮຽນນະ? ເຮັດວຽກ. ເຮັດວຽກ. ແຕ່ວ່າຄວາມເປັນຈິງນີ້ໄດ້ເຮັດວຽກຢູ່ບໍ່ເລີກໂຮງຮຽນນີ້ ແຕ່ລະເທື່ອ? ບໍ່. ໂອ້ ຕາຍແລ້ວພີ່ນ້ອງເອີຍ ບໍ່ໄດ້ເຮັດວຽກແຕ່ລະຄົນນີ້ ຕາຍ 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 ຕາຍ. ເປັນຫຍັງຄືບໍ່ຊ່ອຍວຽກພໍ່ແມ່? ບໍ່ເຮັດວຽກ. ຕໍ່ໄປນີ້ຕ້ອງເຮັດເດີ ຍິນບໍ່? ໂດຍ. ຄັນພວກຫຼານເຮັດຕໍ່ໄປນີ້ ອາມີເງິນແລ້ວອາຊິໃຫ້ອີກ ແລ້ວກໍອາຊິຊື້ເຄື່ອງງາມໆໃຫ້ ໃຫ້ນຸ່ງແບບຄືກັນເລີຍ. ໂດຍ. ຢາກໄດ້ບໍ່? ຢາກ. ໂອເຄ ຄັນຢາກໄດ້ແລ້ວເຮັດວຽກເດີ ບໍ່ຕ້ອງເລາະຫຼິ້ນຫຼາຍ ເຫັນບໍ່? ໂດຍ. ເອົາ ອ້າຍໃຫຍ່ ຊິຖາມອ້າຍໃຫຍ່. ອ້າຍໃຫຍ່. ອັນນີ້ກໍຊື່ເຊເວັນພີ່ນ້ອງເອີຍ ແຕ່ວ່າເຮົາກໍ ຊື່ເຂົ້າຮຽນແມ່ນເຊເວັນ ແຕ່ວ່າຊື່ຫຼິ້ນຢູ່ເຮືອນເຮົາກໍເອີ້ນໂຍ່. ປົກກະຕິນີ້ໄດ້ຊ່ອຍຫຍັງແດ່ພໍ່ແມ່ເຮັດວຽກນີ້? ເສຍຫຍ້າ. ເສຍຫຍ້າ ກໍໄດ້ເສຍຫຍ້າແທ້ຢູ່ບໍ່? ໄດ້ເສຍຢູ່ບໍ່? ເສຍ. ອໍ ໄດ້ເສຍຫຍ້າ. ບໍ່ໄດ້ເບິ່ງງົວເບິ່ງຄວາຍຢູ່ບໍ່? ເບິ່ງ. ໄດ້ເບິ່ງງົວເບິ່ງຄວາຍນຳ. ເວລາເລີກຮຽນນີ້ໄດ້ຊ່ອຍວຽກພໍ່ແມ່ຢູ່ບໍ່? ບໍ່. ບໍ່ໄດ້ຊ່ອຍ. ເອົ້າ ອ້າຍໃຫຍ່ບໍ່ໄດ້ຊ່ອຍພີ່ນ້ອງເອີຍ. ເປັນຫຍັງຄືບໍ່ຊ່ອຍ? ຄ້ານ. ຂີ້ຄ້ານ. ຢ່າເດີ ຕໍ່ໄປນະ ຢ່າເຮັດຈັ່ງຊັ້ນ ນິໄສຈັ່ງຊັ້ນເດີ ຍິນບໍ່? ໂດຍ. ບໍ່ເຮັດຈັ່ງ ບໍ່ໄດ້ ບໍ່ໃຫ້ເຮັດນິໄສຈັ່ງຊັ້ນ. ຕໍ່ໄປໃນເລີກຮຽນມານີ້ ຊ່ອຍວຽກພໍ່ແມ່ ຈຶ່ງໄປຫຼິ້ນ ໜຶ້ງເຂົ້າ ລ້າງຖ້ວຍ ຕັກນ້ຳ. ວຽກນີ້ ໜຶ້ງເຂົ້າ ລ້າງຖ້ວຍ ຕັກນ້ຳ ສຳລັບຕອນແລງເດີ ປັດກວາດເຮືອນຊານ ຈຶ່ງໄປຫຼິ້ນໄດ້. ຕື່ນເຊົ້າມານີ້ກະຕື່ນແຕ່ເຊົ້າ ປັດກວາດເຮືອນຊານລະ ປັດກວາດເຮືອນຊານ ລ້າງຖ້ວຍລ້າງບ່ວງ ລ້າງໜ້າລ້າງຕາ ນຸ່ງຖືໄປໂຮງຮຽນ ວຽກເບິດ ສ່ຳນັ້ນວຽກ. ເສົາວັນທິດກະ ຄັນບໍ່ໄດ້ໄປໃສກະຢູ່ເຮືອນ ແຕ່ຄັນພໍ່ແມ່ພາໄປກະໄປ ຍິນບໍ່? ເອົາ ຕອບພ້ອມກັນເລີຍ ຍິນບໍ່? ຍິນ. ມີຫຍັງຢາກຂອບໃຈ FC ບໍ່? ແບບຂອບໃຈ FC ເດີ ທີ່ເບິ່ງຄລິບເຮົາແຕ່ຕົ້ນຈົນຈົບ ມີຫຍັງບໍ່? ບໍ່ມີເນາະ. ຫຍັບ ດຽວເອົາຊິນັ່ງກາງບ່ອນນີ້ ຫຍັບ ຫຍັບ ອີເດັກ ອີໂຕໂຕ ເຕໂຕໂຕປະປັງ. ເອົາ ທຸກຄົນເອີຍ ເມື່ອກີ້ນີ້ກະຄລິບນີ້ກະຄ້າຍໆ ຄືແບບບໍ່ມີສາລະຫຍັງເອີຍ ພີ່ນ້ອງເອີຍ ແຕ່ກະບ່າວຕູນກໍບໍ່ໄດ້ເຮັດຫຍັງຫັ້ນນະ ກະເລີຍມີແນວຄິດວ່າ ແຕ່ວານນີ້ແຫຼະວ່າຊິເຮັດແບບຊິເອົາເງິນໃຫ້ຫຼານໆຫັ້ນນະ ເພື່ອເປັນການກຳລັງໃຈໃນການຮ່ຳການຮຽນ ພີ່ນ້ອງເອີຍ ກະເຮັດວຽກເຮັດງານ ແລ້ວກະບ່າວຕູນເອງກະມີເງິນແດ່ ກະເງິນເກັບແດ່ນະ ເງິນເກັບກະບໍ່ໄດ້ຫຼາຍ ບ່າວຕູນກະມີເງິນເກັບບໍ່ໄດ້ຫຼາຍ ຄືກະສ່ຳໃຫ້ ກະບໍ່ໄດ້ຫຼາຍເທື່ອດອກ ແຕ່ເທື່ອດຽວນັ້ນແຫຼະ ທີ່ໄດ້ໃຫ້ຫຼານໆແດ່ ມີແຕ່ເທື່ອດຽວ ໂອ້ຍ ມີແຕ່ເທື່ອດຽວນັ້ນແຫຼະ ໄດ້ໃຫ້ຫຼານໆຫັ້ນນະ ແຕ່ວ່າກະໄດ້ໃຊ້ຕະຫຼອດ ໃຊ້ວຽກນ້ອຍ ໃຊ້ວຽກອີ່ຫຍັງກະໄດ້ໃຊ້ຕະຫຼອດ. ກ່ອນອື່ນໝົດກໍຕ້ອງຂໍຂອບໃຈ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈ. ເອົາ ປະນົມມື ນົບ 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 ນົບເດີ. ເອົາ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈດີ ທີ່ຊັບພອດພວກນ້ອງ ພວກຫຼານ ພວກລູກ ແລ້ວກະທີມງານເນາະ ອາດຈະບໍ່ໄດ້ຊັບພອດບ່າວຕູນໂດຍຕົງ ແຕ່ວ່າຊັບພອດທາງທີມງານ ທາງບ່າວເຈັບ ບ່າວອານົງເນາະ ທາງຜູ້ໃຫຍ່ໃຈດີ ຫຼືທາງໃດກໍແລ້ວແຕ່ເນາະ ຖ້າຜູ້ໃດມີຈິດໃຈຢາກຊ່ອຍເຫຼືອ ຄົນລະເລັກຄົນລະນ້ອຍ 10 20 ພັນ ຫຼື 10 ບາດ 20 ບາດ ທາງບ່າວຕູນເອງກໍຍິນດີເປັນສະພານບຸນໃຫ້ເດີເນາະ. ເພາະວ່າເຖິງບ່າວຕູນອີ່ຫຍັງກໍໄດ້ໄປຊ່ອຍໂລກຊ່ອຍເຫຼືອແຖວເຂດນັ້ນເນາະ ເຮົາກໍບໍ່ມີເງິນຊ່ອຍນະເນາະ. ໂອເຄ ຖ້າໃຜມີຈິດໃຈແບບຢາກຊ່ອຍເຫຼືອຫຍັງກໍສາມາດຕິດຕໍ່ຫາທາງບ່າວຕູນ ຫຼືຢາກຕິດຕໍ່ຫາທາງທີມງານເລີຍກໍໄດ້ພີ່ນ້ອງ. ເອົາ ສຸດທ້າຍທ້າຍນີ້ກໍຂໍອວຍພອນມາຍັງຜູ້ໃຫຍ່ໃຈດີ ຂໍມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ສະບາຍດີປີໃໝ່ເດີ ສຳລັບປີໃໝ່ນີ້ກໍຂໍແຕ່ມີຄວາມສຸກຄວາມຈະເລີນ.